ບັນຍາກາດທີ່ສະຫງົບງຽບຂອງພູເຂົາ ແລະ ແມ່ນ້ຳທີ່ຖືກໂອບດ້ວຍແສງຕາເວັນແດງຍາມແລງ, ສະຖານທີ່ແຫ່ງນີ້ຢູ່ໃສບໍ? ສະໜັບສະໜູນໂດຍ ໝູປີ້ງວຽງຈັນ. ສະບາຍດີທຸກຄົນ, ສຳລັບທຣິບນີ້ ຮັດຈະພາທຸກຄົນໄປເບິ່ງບັນຍາກາດງາມໆຍາມແລງນຳກັນ. ຫຼັງຈາກທີ່ເຮົາອອກມາຈາກນະຄອນຫຼວງວຽງຈັນ, ກໍມຸ່ງໜ້າມາທາງທ່າງ່ອນ ແລະ ພວກເຮົາຈະພົບກັບຂົວທ່າງ່ອນ. ຈາກນັ້ນເຮົາກໍຂີ່ໄປຕໍ່ ໄປເສັ້ນທາງທີ່ຈະໄປບ້ານເກິນ. ບອກເລີຍວ່າຕາມເສັ້ນທາງທີ່ເຮົາຈະໄປນັ້ນ ງາມບໍ່ແພ້ກັນກັບຈຸດໝາຍປາຍທາງເລີຍ. ບັນຍາກາດທັງສອງຟາກທາງເຕັມໄປດ້ວຍໃບໄມ້ສີຂຽວທີ່ໃຫ້ອາກາດສົດຊື່ນ. ເສັ້ນທາງກໍສະດວກສະບາຍ, ມີທັງປ້ຳນ້ຳມັນ ແລະ ຕະຫຼາດແຄມທາງ, ສາມາດແວ່ຊື້ ແລະ ແວ່ຊົມຕາມສະບາຍໃຈໄດ້ເລີຍ. ແລະ ໃນການເດີນທາງຄັ້ງນີ້, ພວກເຮົາເລືອກໃຊ້ລົດຈັກໃນການເດີນທາງ ເພື່ອຈະໄດ້ຮັບປະສົບການໃໝ່ໆ ແລະ ວິວງາມໆມາຝາກເພື່ອນໆ. ຫຼັງຈາກເດີນທາງມາປະມານຊົ່ວໂມງປາຍ, ກໍມາຮອດແຂວງວຽງຈັນ ແລະ ອີກ 23 ກິໂລແມັດ, ເຮົາກໍຈະໄປເຖິງຈຸດໝາຍປາຍທາງ ແລະ ໃນທີ່ສຸດເຮົາກໍມາຮອດເມືອງທຸລະຄົມ ແລະ ຂີ່ໄປຕໍ່ອີກໜ້ອຍໜຶ່ງ, ເຮົາກໍຈະເຫັນປ້າຍທາງເຂົ້າແດນສະຫວັນຢູ່ທາງເບື້ອງຂວາມືພໍດີເລີຍ. ຈາກນັ້ນເຮົາກໍແວະເຊັກອິນຢູ່ທາງເຂົ້າແດນສະຫວັນ, ຖ່າຍຮູບຖ່າຍວິດີໂອງາມໆໜ້ອຍໜຶ່ງ ແລະ ພັກລົດກ່ອນທີ່ຈະໄປຕໍ່. ສຳລັບຫົນທາງຂ້າງໜ້າຈະເປັນທາງພູ ແລະ ສູງຊັນໜ້ອຍໜຶ່ງ ແລະ ຜູ້ໃດທີ່ຂີ່ລົດຈັກມາ ຫຼື ລົດໃຫຍ່ກໍຕາມ, ແນະນຳໃຫ້ໃຊ້ເກຍຕ່ຳໃນການຂຶ້ນພູ ແລະ ລົງຄ້ອຍ. ຫຼັງຈາກມາຮອດຈຸດນີ້ ກໍເປັນຈຸດໄຮໄລອີກຈຸດໜຶ່ງເຊັ່ນກັນ ທີ່ທຸກຄົນເດີນທາງມາແດນສະຫວັນຈະແວ່ຖ່າຍຮູບ. ສຳລັບຈຸດນີ້ຈະເປັນວິວມຸມສູງທີ່ສາມາດເຫັນພູເຂົາ ແລະ ເຫັນແມ່ນ້ຳທີ່ງົດງາມ. ຫຼັງຈາກແວ່ຖ່າຍຮູບສຳເລັດແລ້ວ, ເຮົາກໍເດີນທາງໄປຕໍ່ອີກໜ້ອຍໜຶ່ງ. ບອກເລີຍວ່າທາງລົງຄ້ອຍກ່ອນຈະຮອດແດນສະຫວັນ ຫວາດສຽວພໍສົມຄວນ. ຂີ່ລົງຄ້ອຍໄປເລື້ອຍໆຈົນຮອດໜ້າແດນສະຫວັນ. ຫຼັງຈາກນັ້ນຊິມີທາງລ້ຽວຊ້າຍ ແລະ ໃຫ້ລ້ຽວຊ້າຍເຂົ້າໄປເລີຍ ແລະ ຂີ່ໄປຕາມເສັ້ນທາງນັ້ນອີກປະມານ 2 ນາທີ ກໍຈະຮອດຈຸດໝາຍປາຍທາງ, ບ່ອນທີ່ພວກເຮົາລໍຄອຍກໍຈະມາເຖິງແລ້ວ. ແລະ ໃນທີ່ສຸດຈຸດໝາຍປາຍທາງຂອງເຮົາກໍຢູ່ຂ້າງໜ້າ. ການເດີນທາງຄັ້ງນີ້ໄດ້ປະສົບການຢ່າງຫຼວງຫຼາຍ, ໃຊ້ເວລາໃນການເດີນທາງມາຮອດຈຸດໝາຍປາຍທາງຈາກນະຄອນຫຼວງວຽງຈັນ ແມ່ນປະມານ 2 ຊົ່ວໂມງ. ວ້າວ ທຸກຄົນ, ໃນທີ່ສຸດພວກເຮົາກໍມາເຖິງແລ້ວ, ຈຸດໝາຍປາຍທາງ, ບ່ອນທີ່ພວກເຮົາໃຊ້ເວລາເກືອບ 2 ຊົ່ວໂມງໃນການຂັບລົດ. ໄລຍະທາງໃນການເດີນທາງທັງໝົດແມ່ນປະມານ 100 ກິໂລແມັດ. ບອກໄດ້ຄຳດຽວວ່າບໍ່ຜິດຫວັງແນ່ນອນ. ເປັນແນວໃດທຸກຄົນ? ວິວງາມບໍ່? ແລະ ໃນສະຖານທີ່ແຫ່ງນີ້ຍັງມີການລ່ອງເຮືອເພື່ອກິນເຂົ້າຊົມວິວແບບງາມໆເລີຍ. ຜູ້ໃດທີ່ສົນໃຈກໍສາມາດມາແວ່ໄດ້ເດີ້. ຢູ່ອ່າງນ້ຳງື່ມແດນສະຫວັນ. ບອກໄດ້ເລີຍວ່າ ບັນຍາກາດນີ້ແມ່ນເໝາະສຳລັບການມາພັກຜ່ອນ ແລະ ພາຄອບຄົວມາກິນອາຫານຊົມວິວ ເພື່ອພັກຜ່ອນຢ່ອນໃຈ ແລະ ເໝາະທີ່ສຸດສຳລັບຜູ້ໃດທີ່ມັກເຮັດກິດຈະກຳລອຍນ້ຳ ແບບລອຍນ້ຳໄກໆ ກໍສາມາດມາລອຍຫຼິ້ນໄດ້ເດີ້. ແລະ ມາເຖິງຈຸດນີ້ກໍຂໍຂອບໃຈເພື່ອນໆທຸກຄົນທີ່ຕິດຕາມຮັບຊົມວິດີໂອນີ້. ຫວັງວ່າຈະໃຫ້ປະໂຫຍດແກ່ເພື່ອນໆ ບໍ່ຫຼາຍກໍໜ້ອຍ. ສຸດທ້າຍນີ້ ຂໍເຊີນເພື່ອນໆຮັບຊົມບັນຍາກາດ ແລະ ວິວງາມໆຈາກຮັດທີ່ໄດ້ຕັ້ງໃຈຖ່າຍ ແລະ ໄດ້ນຳເອົາມາຝາກເພື່ອນໆ ແລະ ຂໍຝາກກົດໄລ້ ກົດແຊ ກົດຕິດຕາມໃຫ້ຮັດແດ່ເດີ້ ເພື່ອວ່າມື້ໜ້າຮັດຈະພາເພື່ອນໆໄປເບິ່ງບັນຍາກາດງາມໆແບບນີ້ຢູ່ໃສອີກ. ຂໍຂອບໃຈຫຼາຍໆ.